ຈະເປັນເວທີໃຫຍ່ເລີຍ ເວທີສະແດງສິລະປະ. ປີນີ້ກະເຕັມທີ່ເລີຍ ບໍ່ໃຫ້ວ່າປີນີ້ ຖືວ່າໃຫຍ່ກວ່າທຸກປີ ແລ້ວກະຈະເນລະມິດຈາກບ່ອນນີ້ເປັນຖະໜົນກາຍເປັນເວທີນີ້. ໂອ້ ສະບາຍດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດຍາມເຊົ້າໆ ວັນທີ 1 ເດືອນພະຈິກ ຫຼືວ່າເດືອນ 11 2025 ເນາະທຸກຄົນ. ມື້ນີ້ກໍເປັນມື້ເລີ່ມຕົ້ນການທີ່ຈະເປີດບຸນນະມັດສະການພະທາດຫຼວງວຽງຈັນຢ່າງເປັນທາງການເນາະ ໃນເວລາບ່າຍໆຂອງມື້ນີ້. ແລະ ມື້ນີ້ເຮົາກໍພາທຸກຄົນອອກມາແຕ່ເຊົ້າ ຕອນນີ້ກໍ 7 ໂມງປາຍໆໜ້ອຍໜຶ່ງ ຊິພາທຸກຄົນມາເບິ່ງຫຼາຍໆບ່ອນຢູ່ໃນງານບຸນທາດຫຼວງເນາະ. ຊິພາທຸກຄົນໄປເບິ່ງບ່ອນໃດເປັນບ່ອນຈອດລົດ ບ່ອນໃດມີເວທີເປັນຈັ່ງໃດເນາະ ລັກສະນະຂອງງານບຸນທາດຫຼວງທຸກຄົນ. ກ່ອນທີ່ເຮົາຊິຂີ່ລົດເຂົ້າໄປບໍ່ໄດ້ເນາະ ຖືວ່າເລີ່ມສວຍໆນີ້ກະ ເຂົາເຈົ້າກະຊິເລີ່ມອັດຫົນທາງຫຼາຍໆເສັ້ນແລ້ວເນາະ. ກໍເລີຍຊິພາທຸກຄົນເລາະເບິ່ງເລາະຊົມວ່າໃນເຂດຂອງງານມີຫຍັງແດ່ ເພື່ອຫຼາຍໆຄົນມາທ່ຽວເນາະ ອາດຈະມີປະໂຫຍດຕໍ່ຫຼາຍໆຄົນ ຫາບ່ອນຈອດລົດບໍ່ ອາດຈະວາງແຜນການເຂົ້າໄປບຸນທາດຫຼວງຈັ່ງໃດເນາະ. ດຽວໄປເບິ່ງກັນທຸກຄົນ ດຽວຊິພາທຸກຄົນລ້ຽວຂວາໄປທາງວຽງຈະເລີນເນາະ. ໂອ້ ທາງນີ້ເຂົາເຈົ້າໃສ່ບັງເກີທຸກຄົນ ເສັ້ນທາງນີ້ເຂົາເຈົ້າໃສ່ບັງເກີ ເພື່ອບໍ່ໃຫ້ລົດລ້ຽວແບບຕາມອຳເພີໃຈເນາະ ເພາະວ່າຫຼາຍໆປີເຂົາເຈົ້າມັກລ້ຽວແລ້ວລົດມັນຕິດ ເຂົາເຈົ້າໃສ່ເປັນໄລຍະ. ໂອ້ ໂຊນນີ້ເຂົາເຈົ້າກໍບໍ່ໃຫ້ເຂົ້າ ບໍ່ໃຫ້ເຂົ້າແລ້ວເນາະ. ຕອນນີ້ຕຳຫຼວດຈະລາຈອນກໍມາຍາມແລ້ວບ່ອນນີ້. ຊິພາທຸກຄົນເຂົ້າມາເບິ່ງໂຊນນີ້ກ່ອນເນາະ. ຕອນແລກນີ້ກໍບໍ່ສາມາດເອົາລົດເຂົ້າມາທາງນີ້ໄດ້ລະ. ນີ້ທາງນີ້ກໍຊິມີເວທີໄຮເນເກັນ ມີເວທີບູດເບຍອີກເນາະບ່ອນນີ້ ເວທີບູດເບຍ. ພາທຸກຄົນເບິ່ງແຕ່ເຊົ້າ. ໂຕນີ້ກໍເປັນບູດເບຍອີກ ໃສ່ຈໍ LED ແບບທັນສະໄໝເບິດເນາະດຽວນີ້. ເປັນຊຳບາບີເນາະເມື່ອກີ້. ໂຕນີ້ກໍບູດເບຍອີກ ໄຮເນເກັນ. ໂຕນີ້ກໍເປັນແບບເວທີແບບຈໍ LED ເຕັມທີ່ເລີຍໂຕນີ້. ເນາະ ມີແຕ່ບູດຂອງກິນ ໂຊນຂອງກິນ ບັນເທີງບ່ອນນີ້ ຖືວ່າຄົບ. ນີ້ກໍເປັນບູດເບຍລາວອີກນີ້. ຖ້າເບິ່ງຕອນແລງອີກເນາະ ຕອນແລງຊິພາທຸກຄົນເລາະເບິ່ງອີກ. ໂອ້ ໂຕນີ້ບູດເບຍລາວ ແບບໃຫຍ່ເລີຍໂຕນີ້. ໂອ້ ປີນີ້ຄວາມບັນເທີງເຕັມທີ່ ແບບລານຄອນເສີດເຕັມທີ່ເລີຍ. ບໍ່ໃຫ້ວ່າປີນີ້ ຖືວ່າໃຫຍ່ກວ່າທຸກປີ ແລ້ວກໍຈັດເຕັມ ສາມາດເຮັດງານລື່ນເລີງ ຫຼືວ່າງານແບບກິນເບຍກິນເຫຼົ້າເຕັມທີ່ເນາະ. ແຕ່ກໍຖືວ່າມີຄວາມສ່ຽງຢ່າງໜຶ່ງ ຖ້າຄົນເມົາຫຼາຍກໍຢ້ານມັນເກີດອັນໃດຫັ້ນແຫຼະເນາະ. ຄົນກໍຂາດສະຕິ ກິນເບຍຫຼາຍກໍກິນເບຍເມົາໄມ້ຫຼາຍ. ດຽວຊ່ວງເຊົ້າໆນີ້ເນາະ ພວກມັນຍັງເຂົ້າໄປຂ້າງໃນໄດ້ ເຮົາກໍຊິພາທຸກຄົນຂີ່ລົດເລາະເຂົ້າເບິ່ງທາງໃນເນາະ ວ່າມີ ຫຍັງແດ່ ຕອນເຂົາເຈົ້າສາມາດເອົາລົດຈັກເຂົ້າໄດ້ຍາມເຊົ້າ. ດຽວເຂົ້າໄປເບິ່ງທາງໃນ. ຫຼາຍຮ້ານກໍກຳລັງເປີດເນາະ. ມື້ນີ້ກໍຊິລົງຄລິບແຕ່ເຊົ້າໃຫ້ທຸກຄົນໄດ້ເບິ່ງ. ບໍ່ຮູ້ຊິເຊົ້າສ່ຳໃດ ເພື່ອຕັດຕໍ່ ເພື່ອຫຍັງນີ້ ເພື່ອອັບໂຫຼດນີ້ກໍຊິປະມານພຸ້ນລະ ໜ້າຈະຮອດ 11 ໂມງ 12 ໂມງພຸ້ນລະ ຈັ່ງຊິແລ້ວຄລິບນີ້. ຕອນນີ້ກຳລັງ 7 ໂມງປາຍເນາະ. ນີ້ຫຼາຍໆໂຊນກໍຍັງງຽບໆຢູ່ທຸກຄົນ ມື້ເປີດເນາະ. ແຕ່ຕອນແລງຊິພາທຸກຄົນອອກມາເບິ່ງອີກເນາະ ເບິ່ງຊ່ວງຍາມແລງ ງານກາງຄືນເນາະ ວ່າເວທີຊິມີການສະແດງຫຍັງແດ່. ເບິ່ງ ທາງນີ້ກໍເປັນໂຊນເວທີເນາະ ເຂົາເຈົ້າຈັດທາງໂຊນເວທີທີ່ຈະຮັບແຂກ. ຈະມີການກ່າວຂອງປະທານເປີດງານເນາະ ບ່ອນນີ້ເປັນເວທີ. ດຽວຂີ່ອອກທາງນີ້ທຸກຄົນ ກໍອອກໄປທີ່ເດີ່ນທາດຫຼວງ ໄປໄດ້ບໍ່? ຕົວນີ້ເປັນໂຊນແບບທາງສາສະໜາເນາະ. ນີ້ກໍຊິເປັນຂອງກິນເນາະ ໂຊນຂອງກິນ. ໂອ້ ປີນີ້ຕອນແລງນີ້ເປັນອີກຢ່າງໜຶ່ງເດ້ນີ້ ຄົນເຕັມລະຕອນແລງນີ້ ພຸ້ນເນາະ. ດຽວມາເບິ່ງຫຼາຍໆໂຊນຢູ່ໃນເຂດເດີ່ນທາດຫຼວງເນາະ ກໍຊິມີບູດຂອງດາວຄອຟຟີບໍ່ນີ້ ຫຼືວ່າເປັນບູດຂາປະຈຳ. ໂອ້ ທຸກຄົນ ທາງ ດຽວພາໄປເບິ່ງເວທີກາງເນາະ ບ່ອນທີ່ຈະສະແດງຄອນເສີດປະຈຳເດີ່ນທາດຫຼວງເນາະ ສະແດງວັດທະນະທຳ ແລະກະສິລະປະ ຄອນເສີດຕ່າງໆ. ຕົວນີ້ກໍບູດຂາຍເຄື່ອງຂາຍຂອງເນາະ ລຳໂພງແຕ່ລະຮ້ານຈັດເຕັມ. ແຕ່ວ່າປີນີ້ເຂົາເຈົ້າກໍ ສຳລັບງານຄອນເສີດຂະໜາດນ້ອຍຂະໜາດໃຫຍ່ຕ່າງໆເນາະ ເຂົາເຈົ້າກໍມີການເກັບເປັນແຕ່ລະລາຄາເນາະ. ນີ້ທຸກຄົນ ເວທີຄອນເສີດເນາະ ຈະເປັນເວທີໃຫຍ່ເລີຍ ເວທີສະແດງສິລະປະ. ປີນີ້ກະສຳບາຍເນາະ ເດີ່ນກະຖືວ່າປູໃໝ່ ຖືວ່ານັ່ງ ຫຼືວ່າການຍ່າງກະສຳບາຍ. ແຕ່ລະບູດເນາະ ຢູ່ທາງໃນ. ດຽວຂີ່ໄປເລາະເບິ່ງໂຊນແຖວນັ້ນເນາະ ແຖວ ສະພາ ແລ້ວຈັ່ງພາທຸກຄົນອອກໄປເບິ່ງຂອບເຂດອ້ອມແອ້ມເນາະ. ຕອນສວຍກໍເຂົ້າມາບໍ່ໄດ້ແລ້ວ ຂ້າງນອກມີແຕ່ຍ່າງຢ່າງດຽວ. ນີ້ຕອນມີໂອກາດພາທຸກຄົນຂີ່ລົດເລາະເບິ່ງເນາະ ໂຊນຂາຍເຄື່ອງຕ່າງໆ ມີຫຍັງແດ່ ເປັນຈັ່ງໃດແດ່ເນາະ. ຕອນນີ້ຍັງປິດກັນຢູ່. ໄປເບິ່ງໂຊນນະ ມັນມີຫຍັງແດ່ເນາະ. ໂອ້ ແຖວນີ້ມີແຕ່ເປັນໂຊນເຂົາເຈົ້າຂາຍລົດເນາະ. ໂອ້ ບ່ອນນີ້ຖືວ່າເປັນໂຊຮູມລົດ ບູດລົດເນາະ. ໂຕນີ້ຂອງຍີ່ຫໍ້ໃໝ່ເດ້ໂຕນີ້ ແກັດສັນ ແກັດສັນອໍໂຕ້ ໂຕນີ້ ແກັດສັນອໍໂຕ້. ໂຕນີ້ໂຊນ JAC ລົດບັນທຸກ. ວັດກວດເດີ ວັດແຊວເດີ. ໂຕນີ້ໂຊນ ສູນຟອດ ສູນຟອດໂຕນີ້ ລາວຟອດຊິຕີ້. ໂອ້ ມີແຕ່ລົດໄຟຟ້າ ແຕ່ຫຼູໆເລີຍ ສຸດຍອດເລີຍ. ວູຫຼິງ ໜ້າສະພາເນາະບ່ອນນີ້ ຜູ້ໃດທີ່ຈະມາເບິ່ງລົດກໍມາເບິ່ງໜ້າສະພາ ວູຫຼິງ. ແລ້ວກໍອີກຫຼາຍໆຢ່າງ ໂຕນີ້ ອີຊູຊູ ອີຊູຊູ ລາວໂທລະຄົມ ໂຕນັ້ນ ມີແຕ່ເປັນຈໍ LED ເລີຍ ແບບທັນສະໄໝປີນີ້. ນີ້ເຂົ້າມາເບິ່ງບ່ອນນີ້ ບ່ອນນີ້ກໍຍາວໄປ ເຂົ້າໄປໃນສຸດກໍຊິເປັນຂອງຫຼິ້ນຊິງຊ້າຕ່າງໆ. ຕອນນີ້ເຂົາເຈົ້າກໍຍັງອ້ອມ ຍັງນອນ ປິດຮ້ານຢູ່ເນາະ. ໃຄແນ່ເນາະ ປີນີ້ມີຖັງຂີ້ເຫຍື້ອຫຼາຍ ເຂົາເຈົ້າເອົາຖັງຂີ້ເຫຍື້ອລົງໃຫ້ 300 ຖັງເນາະ 300 ຖັງ ຖືວ່າສະບາຍ ຜູ້ໃດເວລາກິນ ເວລາຢາກຖິ້ມຂີ້ເຫຍື້ອກະ. ໂອ້ ບ່ອນນີ້ກະໂຊນຂອງຫຼິ້ນ ມີລົດຊິງ ໂອ້ ລຸ້ນໂຊກ ໂຕນີ້ ລຸ້ນໂຊກ ຫວຍຂູດຕ່າງໆ ຊິງຊ້າບ່ອນນີ້ ໂຊນຂອງຫຼິ້ນ. ຖືວ່າຄວາມຍາວຂອງເດີ່ນທາດຫຼວງນີ້ປະມານ ໜ້າຈະປະມານເກືອບ 1 ກິໂລນະ ຄວາມຍາວ. ໂອ້ ບ່ອນນີ້ຮ້ານເຂົ້າປຽກ. ດຽວຂີ່ອ້ອມອອກໄປນອກເນາະທຸກຄົນ. ຊິຍາວເຕີບເດ້ຄລິບນີ້. ບູດທະນາຄານ ຄັນຊິເວົ້າແລ້ວ ລວມສິນຄ້າຢູ່ໃນລາວເນາະ ເຂົ້າມາຢູ່ໃນນີ້ ຢູ່ໃນບຸນທາດຫຼວງນີ້ ລວມສິນຄ້າຮ້ານດັງວຽງຈັນມາຢູ່ໃນນີ້ເບິດ. ໂອ້ ບໍ່ມີທາງອອກແລ້ວວະນີ້ ອອກທາງໃດ? ເລາະເບິ່ງແຖວເຂດອ້ອມແອ້ມງານເນາະ. ນີ້ອອກທາງນີ້ເນາະ. ປີນີ້ກໍມີຮ້ານອາຫານຂອງໄທມາເປີດໂຄສະນາ ມາຂາຍຫຼາຍເນາະທຸກຄົນ. ແລ້ວກະຮ້ານອາຫານແບຣນລາວທີ່ເກີດໃໝ່ກະເກີດຫຼາຍປີນີ້ ຖືວ່າຫຼາຍໆຄົນກະມີໄອເດຍ ແລ້ວກະມີການຕະຫຼາດທີ່ວ່າມີຕິກຕັອກເນາະ ເປັນການໂຄສະນາ. ຖືວ່າຕິກຕັອກນີ້ມີອິດທິພົນຫຼາຍຕໍ່ການໂຄສະນາສິນຄ້າ ແລ້ວກະແຈ້ງເກີດໃຫ້ນັກສະຕາດອັບ ຫຼືວ່ານັກທຸລະກິດໄວໜຸ່ມຂອງລາວຫຼາຍຄົນເນາະ ທີ່ແຈ້ງເກີດດ້ວຍຕິກຕັອກ. ຈຽວຊົງເຄື່ອງ ຊູຊິເຈົ້າດັງເນາະ ກະມີທາງ ໂອ້ ມີແຕ່ຮ້ານຂອງກິນເລີຍ. ຜູ້ໃດຢາກກິນຂອງແຊບໆ ແປກໆ ບໍ່ເຄີຍກິນ ຫຼືວ່າຮ້ານອາຫານແບບຍີ່ປຸ່ນ ແບບຫຼາຍໆຢ່າງເນາະ ມາໂຊນນີ້ ບໍ່ຈັກຊິເບິ່ງໂຕໃດເລີຍຢູ່ນີ້. ມີປາໝຶກ ມີຂອງເຍົາວະລາດຈາກໄທກະມາຫຼາຍນີ້. ນີ້ ບາງຮ້ານເຂົາເຈົ້າກະແບບມາໃສ່ຊື່ລາວນຳເນາະ. ໂອວັນຕິນ. ໂອ້ ຫຼາຍຢ່າງເລີຍ. ດຽວໄປເບິ່ງໂຊນແຖວບ່ອນເຂົາເຈົ້າຈອດລົດທຸກຄົນ. ເນລະມິດຈາກບ່ອນນີ້ເປັນຖະໜົນກາຍເປັນ ດຽວໄປເບິ່ງອ້ອມແອ້ມທາງນັ້ນເນາະ ເຂົ້າທາງຖະໜົນໜອງບອນ ແລ້ວກະຊິພາທຸກຄົນອອກໄປແຖວແຄມງານບຸນທາດຫຼວງເນາະ ໄປເບິ່ງແຖວໂຊນເຂົາເຈົ້າໄປຈອດລົດ ແລ້ວກະບ່ອນຕັ້ງເວທີຫ່າງໆເນາະ. ບາງພື້ນທີ່ເຂົາກະເຮັດຮ້ານເຮັດເວທີ ຮ້ານເບຍຢູ່ແຖວເຮືອນເຂົາເອງເນາະ. ດຽວໄປເບິ່ງກັນ ຊິພາທຸກຄົນລ້ຽວຊ້າຍຢູ່ໄຟແດງນີ້ ຂຶ້ນໄປທາງຕະຫຼາດທາດຫຼວງ. ນີ້ເນາະທຸກຄົນ ເປັນທາງເຂົ້າ ຖືວ່າບ່ອນນີ້ກະປູເສັ້ນທາງໃໝ່ເລີຍເນາະ ບ່ອນນີ້ກະຖືວ່າປູອັສຟານໃໝ່. ໂຊນທາງເຂົ້າສູ່ງານບຸນທາດຫຼວງ. ໂອ້ ປີນີ້ໄຟແຈ້ງດີອະປີນີ້ ຖືວ່າບູດກະໄດ້ມາດຕະຖານກວ່າທຸກປີ. ບູດເຂົາເຈົ້າເຮັດເປັນໂຄງເຫຼັກເນາະ ແລ້ວກະເນັ້ນໃສ່ວັດສະດຸທີ່ວ່າແຂງແຮງແດ່ປີນີ້. ຖືວ່າມີພາຍຸມີຝົນມານີ້ກະຖືວ່າສະບາຍ. ເຕັມທີ່ເລີຍ ແບບໂຊນຕະຫຼາດນະ. ເຈ້ທິບ ຄົວບິວເຊີນ. ດຽວຕອນແລງຈັ່ງມາຍ່າງເລາະອີກເນາະທຸກຄົນ. ດຽວພາທຸກຄົນເລາະແຖວເຂດອ້ອມແອ້ມບຸນທາດຫຼວງກ່ອນ. ຊິພາທຸກຄົນເຂົ້າຊອຍນີ້ເບິ່ງ ເຂົ້າຮ່ອມນີ້ເນາະ ແລ້ວຈັ່ງຊິອ້ອມເຂົ້າມາທາງພຸ້ນ. ໂຊນນີ້ກະຂອງກິນກຳລັງເປີດ. ກະຊວງປ້ອງກັນຄວາມສະຫງົບ. ດຽວອອກໄປທາງນີ້ແລ້ວກະຊິໂຄ້ງລົງໄປທາງທາດຫຼວງໃຕ້ເນາະທຸກຄົນ. ບໍ່ມີຫຍັງ ກໍຊິຂີ່ໄວໆແດ່. ຖືວ່າຢູ່ໃນລັດສະໝີ 1 ກິໂລແມັດນີ້ ຊິຢູ່ໃນລັດສະໝີຂອງງານບຸນທາດຫຼວງເນາະ ຢູ່ໃນເຂດນີ້. ແຖວໂຊນນີ້ ມື້ງານນີ້ກໍຊິເປັນບ່ອນຝາກລົດເບິດແຖວນີ້ນີ້. ດຽວລ້ຽວຊ້າຍຂຶ້ນໄປເນາະ. ບ່ອນນີ້ກໍຊິເປັນບູດເບຍ. ນີ້ກໍເປັນຮ້ານບັນເທີງເນາະ ນີ້ເປັນເທັກ ແຄດມູນ. ດຽວຊິລົງໄປທາງນີ້ເບິ່ງ ມີຫຍັງແດ່ເນາະ. ນີ້ໂຊນນີ້ກໍຊິມີໂຊນບູດຄອນເສີດເນາະ. ໂຊນບູດເບຍຄອນເສີດຂອງຊຳບາບີ. ອໍ ມີຕີອຸດາໄລ ມີເທຈຳປາສັກ ມີໃຜອີກ ມີອີກຫຼາຍໆຄົນເນາະ ສິນລະປິນຂຶ້ນໃໝ່. ເວທີນີ້ ໂອ້ ດຽວຊິພາທຸກຄົນເຂົ້າໄປເບິ່ງທາງໂຊນທາດຫຼວງເໜືອອີກເນາະ ໂຊນໜຶ່ງ. ນີ້ເປັນໂຊນທາດຫຼວງໃຕ້ເດີທຸກຄົນ ສຳລັບຜູ້ໃດຊິມາ. ບ່ອນນີ້ກໍຊິເປັນໂຊນສັດປຸມເປົ້າເນາະ ຍາວເລີຍບ່ອນນີ້ ຈົນຮອດເດີ່ນທາດຫຼວງ. ບ່ອນຝາກລົດຈັກກໍຫຼາຍຢູ່ບ່ອນນີ້. ດຽວຊິພາທຸກຄົນອອກໄປທາງໂຊນທາດຫຼວງເໜືອເນາະ ທາງຫຼັງສະພາແຫ່ງຊາດ. ໄປເບິ່ງກັນທາງຫັ້ນ. ສຳລັບຜູ້ໃດທີ່ມາຢາກຈອດລົດ ຢາກເຂົ້າບູດເບຍບໍ່ຕ່າງໆເນາະ ມາເບິ່ງກັນໃນຄລິບນີ້ວ່າມີຈຸດໃດແດ່. ຈຸດນີ້ກໍຊິເປັນເສື້ອຜ້າ ເຂົ້າຫຼາມ ປີ້ງໄກ່ ນ້ຳຕ່າງໆເນາະ. ເຂົ້າໄປຂ້າງໃນ ຂ້າງໃນກໍໂຊນຂອງຫຼິ້ນ ຂອງຫຼິ້ນ ແລ້ວກະລຸ້ນໂຊກຕ່າງໆ. ດຽວຊິລ້ຽວຊ້າຍເຂົ້າໄປທາງແຄມຂົວເດີ່ນທາດຫຼວງເນາະ ອອກໄປທາງທາດຫຼວງເໜືອ. ໂຊນນີ້ກະສັດປຸງເປົ້າເນາະນີ້ ຊ້າຍມືນີ້ ສັດປຸງເປົ້າ ເຂົ້າຫຼາມ ປີ້ງໄກ່. ຜູ້ໃດມາຢາກກິນນ້ຳ ຢາກຫາອາເມຊອນກໍມາຊອຍນີ້ ຢູ່ທາດຫຼວງນີ້ ມີອາເມຊອນກຳລັງເປີດໃໝ່ນີ້ ກຳລັງເປີດໄດ້ທິດໜຶ່ງ ຂວາມືເຮົານີ້ເນາະ. ດຽວພາທຸກຄົນໄປຊື້ທາດຫຼວງກາງ ທາດຫຼວງເໜືອ. ນີ້ ໂຊນນີ້ກໍຊິມີບ່ອນຝາກລົດ ມີຮ້ານເຂົ້າປຽກ. ເປັນບ່ອນຝາກລົດເບິດເນາະແຖວນີ້ ບ່ອນໃດດິນວ່າງໆ ແຖວນີ້ເປັນບ່ອນຝາກລົດຈັກ ຄັນໜຶ່ງ 15,000. ປີນີ້ກຳນົດໃຫ້ 15,000 ແຕ່ຮອດມື້ຊິເປັນຈັ່ງໃດບໍ່ຮູ້. ອອກມາທາງນີ້ເບິ່ງທຸກຄົນ ເສັ້ນທາງນີ້ກໍຊິອອກໄປໂພນເຄັງ ເຂດທາດຫຼວງເໜືອ. ບ່ອນນີ້ກໍຍັງຢູ່ໃນລັດສະໝີຂອງງານບຸນນະມັດສະການພະທາດຫຼວງຢູ່ ເຂດທາດຫຼວງເໜືອ ຕໍ່ໂພນເຄັງ. ນີ້ ບ່ອນນີ້ກໍມີບູດເບຍ ບ່ອນນີ້ ດຽວອອກມາຊອຍນີ້ເນາະ ມາຮ່ອມນີ້ ເປັນບູດເບຍຂອງຮ້ານໂດລາ. ດຽວນີ້ເວທີເຂົາເຈົ້າໃຊ້ເປັນຈໍ LED ເບິດເລີຍເນາະ. ເດີ່ນບ້ານຫຍ້າທຽມ ນີ້ກໍບ່ອນຝາກລົດນີ້. ມາຮ່ອມນີ້ກໍມີບ້ານພັກອາພາດເມັນ ຫ້ອງເຊົ່າຫຼາຍບ່ອນ. ທີ່ດິນໃນເຂດນີ້ກໍປະມານແມັດລະ 1,000 ເນາະ ຢູ່ທາງໃນ ແມັດລະ 1,000 ໂດລາ. ຢູ່ໃນຊອຍໃນນີ້ເນາະ ຢູ່ຮ່ອມໃນນີ້. ຖ້າເປັນແຄມທາງນີ້ ແມັດໜຶ່ງ 2-3 ພັນເລີຍ ຖ້າແຄມທາງໃຫຍ່. ນີ້ກໍມີແຕ່ຫ້ອງແຖວນີ້ ຫ້ອງແຖວອາພາດເມັນຫຼາຍຮ່ອມນີ້. ສອດອອກວຽງຈະເລີນເນາະບ່ອນນີ້. ໂອ້ ບ່ອນນີ້ດິນເປົ່າວ່າງ ດິນໃຜເດນີ້ ສະອອນ. ເປັນບ່ອນຝາກລົດເບິດເດ້ນີ້. ດິນເສດຖີເນາະ ເຂົາເຈົ້າບໍ່ເຮັດຫຍັງ ປ່ອຍຮົກປະ. ບັດນີ້ກໍຊິລ້ຽວຂວາທຸກຄົນ ອອກມານີ້ເສັ້ນທາງວຽງຈະເລີນ ກໍຊິອອກໄປສອດເສັ້ນທາງທີ່ເຮົາເຂົ້າໄປບຶງທາດຫຼວງທີ່ມີບັງເກີເນາະ. ກໍຊິມີຢູ່ປະມານນີ້ທຸກຄົນ ສຳລັບໃນຄລິບນີ້. ຖ້າຜູ້ໃດມັກ ຫຼື ຢາກສະໜັບສະໜູນກັນ ກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ກັນແດ່ເດີທຸກຄົນ. ແລະ ໃນຄລິບນີ້ເນາະ ກໍຊິມີຢູ່ປະມານນີ້ ຖືວ່າເອົາບໍລິເວນງານບຸນທາດຫຼວງມາຝາກທຸກຄົນເນາະ. ຄືບ່ອນນີ້ກໍເປັນບ່ອນຝາກລົດໃຫຍ່ລົດຈັກເດີທຸກຄົນເນາະ ຜູ້ໃດທີ່ມາງານບຸນທາດຫຼວງ. ກໍປະມານນີ້ທຸກຄົນ ຂອບໃຈເບິດສູ່ຜູ້ສູ່ຄົນທີ່ໃຫ້ກຽດເສຍເວລາຮັບເບິ່ງຮັບຊົມຄລິບເຮົາ. ຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລະກະສະບາຍດີ.